ກັນແດດຈະເອົາບໍ່ຢູ່. ຈັກໜ້ອຍຝົນອັນເພີຕົກເນາະ. ພໍແຕ່ມາຮອດນີ້ກະເຫັນງົວກິນຫຍ້າ ທຸກຄົນກະເລີຍແວະຖ່າຍອີກກ່ອນເດີ ຈັກໜ້ອຍໜຶ່ງ. ທຳມະຊາດເຂົາງາມໆເນາະ. ພີ່ໆ FC ບາງຄົນເພິ່ນເຂົ້າມາໃໝ່ເດີ ເພິ່ນກະຍັງບໍ່ທັນໄດ້ຮູ້ເນາະ ເພິ່ນກະວ່າ ເອົາ ນ້ອງປຶ້ມ. ສະບາຍດີພໍ່ແມ່ປ້າລຸງ ພີ່ FC ທຸກຄົນເດີ. ພົບກັບນ້ອງປຶ້ມຄືເກົ່າທຸກຄົນ ມື້ນີ້ເນາະ ໃນຕອນທ່ຽງທຸກຄົນ. ມື້ເຊົ້ານີ້ນ້ອງປຶ້ມອັດຄລິບຊັອດເນາະ ໄປແລ້ວວ່ານ້ອງປຶ້ມຊິໄປໃສ່ປຸ໋ຍເນາະ ທີ່ວ່ານ້ອງເສືອໂຕນີ້. ແລ້ວບັດນີ້ຕອນທ່ຽງນ້ອງປຶ້ມກໍເລີຍວ່າຈະເອົາປຸ໋ຍອອກໄປສົ່ງຢູ່ນາເນາະທຸກຄົນ. ຊິເອົາໄປສົ່ງກ່ອນ ນ້ຳນະຄືຊິຂ້າມໄດ້ແລ້ວເນາະ ເພາະວ່າຄຸນອານະໂທມາບອກວ່າ ຫວ່ານປຸ໋ຍໄດ້ແລ້ວເດີວ່າ ມາຫວ່ານໂລດ ນ້ຳບົກແລ້ວ ເພິ່ນບອກ. ນ້ຳຫ້ວຍກະບົກ ນ້ຳທົ່ງນາກະບົກ. ແລ້ວເຮົາກໍຊິໄປເບິ່ງໂຕຈິງເນາະ ແລ້ວນ້ອງປຶ້ມກໍເລີຍວ່າ ແບ່ງປຸ໋ຍນະເອົາໄປສົ່ງກ່ອນ ແລ້ວຈຶ່ງກັບເຂົ້າມາເອົາແມ່ເພັດເນາະທຸກຄົນ. ຄັນຊິໄປພ້ອມກັນພັດບໍ່ໄດ້ໄດ໋ບັດນີ້ ມັນຊິເຕັມລົດ. ດຽວນ້ອງປຶ້ມຊິໃຫ້ເບິ່ງປຸ໋ຍ. ມື້ນີ້ຕອນທ່ຽງນະແມ່ນມີແສງແດດສະຫວ່າງອອກມາຢູ່ເນາະທຸກຄົນ. ຍາມອັນນ້ອງປຶ້ມຊິໄປເຮັດວຽກ ເພິ່ນອອກມາໂລດແດດນີ້ ເພິ່ນຮູ້ຄວາມໄດ໋. ມື້ເຊົ້ານີ້ຄຶ້ມ ຕອນນີ້ນະແມ່ນແດດອອກມາໜ້ອຍໜຶ່ງ. ດຽວຊິໃຫ້ເບິ່ງເດີ. ນີ້ທຸກຄົນ ບັນຍາກາດມື້ນີ້ທ້ອງຟ້າກະຄຶ້ມແດ່ ແຈ້ງແດ່ ມີແດດອອກມານຳ ແດດອອກມາໜ້ອຍໜຶ່ງ. ນີ້ ອັນນີ້ແມ່ນກະສອບປຸ໋ຍ ເຮົາແບ່ງປຸ໋ຍອອກຈາກກະສອບສີຟ້າເນາະທຸກຄົນ ກະແບ່ງອອກເປັນເທື່ອລະເຄິ່ງ ເທື່ອລະເຄິ່ງ ສ່ຳທີ່ວ່າເຮົາຈະຫາມໄດ້ເດີທຸກຄົນ. ໂຕນີ້ແມ່ນປຸ໋ຍ 4600 ກາກະຕ່າຍເດີ ສອບສີຟ້າ. ມື້ນັ້ນເອົາອອກໄປນະ ສາມບໍ ຫຼື ສອງ ສາມສອບ ແລ້ວກໍເອົາກັບຂຶ້ນເຂົ້າມາຄືນ ເພາະວ່າລົດຜ່ານບໍ່ໄດ້ ນ້ຳເຕັມ. ມື້ນີ້ນ້ຳບົກແລ້ວ ເຮົາກໍຊິໄປໃໝ່ ໄປກັບລົດຄູ່ໃຈເດີທຸກຄົນ. ດຽວນ້ອງປຶ້ມກໍຊິຫາມປຸ໋ຍຂຶ້ນລົດກ່ອນເດີ ມັນທ່ຽງ ຢາກຟ້າວໄປຟ້າວມາທຸກຄົນ. ຖືແນວໄປປົກພ້ອມ ມືດໜ້ອຍໜຶ່ງ. ມາເດີ ໃຜຊິມາໃສ່ປຸ໋ຍຊ່ອຍນະ ກໍຍັງທັນຢູ່ໄດ໋ຕອນນີ້ນະເດີທຸກຄົນ ຍັງທັນຢູ່ ຮີບມາ ມາແບກປຸ໋ຍ. ອັນນີ້ນະ ຊິເອົາອອກໄປໄວ້ຢູ່ເທິງໂນນ ບ່ອນທີ່ນ້ອງປຶ້ມເຄີຍແບກຫັ້ນເນາະ ແລ້ວຈຶ່ງ ບັດອອກໄປຮອບທີສອງ ແມ່ນເຮົາຈຶ່ງແບກລົງໄປນາເຮົາເລີຍ. ເອົາສອບໃດຂຶ້ນກ່ອນ? ນ້ອງປຶ້ມຊິເອົາສອບໜາໆນີ້ໃສ່ທາງໜ້າ ເພາະວ່າມັນມີແນວເກາະອັນນະ ຢ້ານມັນຂາດ. ຈອດລົດໄວ້ໃກ້ເນາະ. ເອົາໂຕນີ້ມັນໃຫຍ່ ໂຕສີຟ້າມັນໃຫຍ່. ຫາມຂຶ້ນເບິ່ງນີ້ເດ້ ໃຫ້ໄດ້ແດດ ເສື້ອແຂນຍາວ. ໃຜກໍບໍ່ມາຫາມປຸ໋ຍຊ່ອຍຂ້ອຍເນາະ. ແປງກ່ອນ ຊິໃສ່ທາງໜ້ານີ້ສອງ ທຸກຄົນ ຊິໃສ່ໄດ້ບໍ່? ຊິໃສ່ຈັ່ງໃດໄປກ່ອນ. ໂຕສີຂາວ ມື້ເຊົ້ານີ້ຂ້ອຍບໍ່ໄດ້ໄປ ນ້ອງປຶ້ມຄາຊັກເຄື່ອງ ຊັກຜ້າ ຊັກຜ້າໃຫ້ລູກຄ້າ. ອ້າ ຈົນແຂງ ຖືກອາຍເຢັນບໍ່ຈັກ ຄືຊິແຂງໆເປັນກ້ອນ. ໂຕນີ້ກໍໃສ່ທາງຫຼັງ ສອບໜຶ່ງເອົາໄວ້ໄປນຳຫຼັງ ສອບສີຂຽວນະເອົາໄວ້ບັດເຮົາມາ ເຮົາກັບມາເນາະ. ອຸ້ຍ ຊິບໍ່ຕົກບໍ? ໄປຮອດນ້ຳຫ້ວຍພັດຊິຕົກຊະ. ຫຼືຊິໃສ່ຖັງນອນ? ບໍ່ເຊື່ອມັນ. ປ້າ ຈົນໜຽວມື. ໃສ່ເສື້ອແຂນຍາວກ່ອນເດີທຸກຄົນ. ມື້ວານນີ້ ອັນ ໂຕເອົາ ອັນ ຄລິບນຳຫ້ວຍເນາະທຸກຄົນ. ພີ່ເອັຟຊີວ່າ ຄືບໍ່ພາໄປເບິ່ງນານ້ອງປຶ້ມແດ່. ຕ້ອງຂໍໂທດຫຼາຍໆເດີ ມື້ວານນີ້ນະ ນ້ອງປຶ້ມນະບໍ່ໄດ້ຂ້າມໄປຮອດນາເຈົ້າຂອງເນາະ. ເຮົາເອົາລົດຂ້າມຍັງບໍ່ໄດ້ ຂ້ອຍໄປເບິ່ງນຳຫ້ວຍນະ ກໍເລີຍວ່າໄປບໍ່ຮອດ. ຄັນຊິຍ່າງໄປພັດບໍ່ມີຜູ້ເຝົ້າລົດຢູ່ຟາກນີ້ຫັ້ນນະ ອອກມາຢ້ານເຫັນແຕ່ຮອຍຕີນລົດ ກໍເລີຍວ່າ ດຽວຊິພາໄປເບິ່ງມື້ນີ້ເລີຍ. ມື້ນີ້ນະໄປໄດ້ລະເດີ ໄປຫວ່ານປຸ໋ຍພ້ອມ. ເອົາ ບັດນີ້ທຸກຄົນ ນ້ອງປຶ້ມຊິໄດ້ໄປສົ່ງປຸ໋ຍຢູ່ນາກ່ອນເດີ. ດຽວເຮົາໄປພໍ້ກັນຢູ່ນາເນາະທຸກຄົນ ເພາະວ່ານ້ອງປຶ້ມຂັບລົດສອງມືມື້ນີ້ ຈັບໂທລະສັບບໍ່ໄດ້ລະເດີ. ດຽວເຮົາໄປພໍ້ກັນໃໝ່ທຸກຄົນ. ຮ້ອນໆ ບໍ່ແມ່ນເພັດລາວອອກມາແລ້ວ ຕຽມຕົວຊິໄປຄືກັນທຸກຄົນ. ດຽວໄປພົບກັນໃໝ່ຢູ່ນາ ຈັກໜ່ອຍເອົາປຸ໋ຍລົງເດີ. ເດ້ເນາະທຸກຄົນ ນ້ອງປຶ້ມກໍອອກມາຮອດນ້ຳຫ້ວຍແລ້ວ. ຈາກມື້ທີ່ນ້ອງປຶ້ມມາເບິ່ງເນາະ ມື້ນັ້ນຈະເປັນວັນອາທິດ ຕອນແລງວັນອາທິດທຸກຄົນ ຜ່ານມາກໍເປັນວັນຈັນມື້ວານນີ້ ມາມື້ນີ້ວັນອັງຄານ ນ້ອງປຶ້ມຈະມາໃສ່ປຸ໋ຍ ນ້ຳຫ້ວຍຖືວ່າບົກລົງຫຼາຍ ຫຼືວ່າລົດລົງຫຼາຍເລີຍເນາະທຸກຄົນ. ນີ້ ແນມໄປໃນບ່ອນຕາຝັ່ງທີ່ນ້ອງປຶ້ມລົງຍ່າງຫາ ເພິ່ນກະບົກລົງຈາກຝັ່ງຫຼາຍເນາະ ແນມໄປຈົນເຫັນທຸກຄົນ. ດຽວນ້ອງປຶ້ມກໍຊິຂັບລົດຜ່ານນ້ຳຫ້ວຍໄດ້ລະເດີ ບັດນີ້ເດີ. ດຽວເຮົາໄປພໍ້ກັນອີກຈຸດຕໍ່ໄປເດີທຸກຄົນ. ໂຈນປຸ້ນໃຈ ມາເດີ ມາ ມາແບກປຸ໋ຍ. ນີ້ທາງຫຼັງ ດຽວຂ້ຽວໄປກັນເດີ. ມາຮອດຈຸດທາງໂຄ້ງນີ້ອີກແລ້ວເດີທຸກຄົນ. ນ້ຳຫ້ວຍໃນນີ້ຖືວ່າຍັງເຕັມຢູ່ເນາະ ຢູ່ຝັ່ງນີ້ໜ້າຈະເລິກກວ່າຝັ່ງນັ້ນທຸກຄົນ ທີ່ວ່ານ້ອງປຶ້ມຜ່ານມາເມື່ອກີ້ນີ້ເນາະ. ແຕ່ວ່າມື້ນີ້ນ້ຳຫ້ວຍເພິ່ນກໍໄຫຼໄວຢູ່ເດ້ທຸກຄົນນະ ກໍເລີຍຈະບົກໄວເນາະ. ຖ້າຝົນຕົກມາອີກກໍຍື່ງຂຶ້ນອີກຄືເກົ່າ. ດຽວນ້ອງປຶ້ມຂ້າມມາຝັ່ງນີ້ກໍຍັງແນມເຫັນບ້ານປະຊາຊົນຄືເກົ່າເດີ ເຂດບ້ານດົງໜອງຂຸ້ນຄືເກົ່າ. ປະ ດຽວເດີນທາງຕໍ່ທຸກຄົນ. ປາຍທາງນ້ອງປຶ້ມກໍຢູ່ພຸ້ນແຫຼະ ຢູ່ຖຽງຂອງຄຸນອາເນາະ. ບໍ່ແມ່ນເພິ່ນບໍ່ຍ່າງອັນນັ້ນ ເຈົ້າເພິ່ນໄປຍ້າຍງົວບໍ່ຈັກ. ນີ້ ແຖວນີ້ເຂົ້າງາມໆທຸກຄົນ ຂຽວງາມອີ່ຫຼີນີ້ນະ. ນີ້ຕໍ່ໜ້ານ້ອງປຶ້ມນີ້ກໍງາມໆ. ປະ ເດີນທາງຕໍ່. ພໍແຕ່ມາຮອດນີ້ກໍເຫັນງົວກິນຫຍ້າທຸກຄົນ ກໍເລີຍແວະຖ່າຍອີກກ່ອນເດີຈັກໜ້ອຍໜຶ່ງ. ທຳມະຊາດເຂົ້າງາມໆເນາະ. ພີ່ໆ FC ບາງຄົນເພິ່ນເຂົ້າມາໃໝ່ເດີ ເພິ່ນກໍຍັງບໍ່ທັນໄດ້ຮູ້ເນາະ ເພິ່ນກໍວ່າ ເອົາ ນ້ອງປຶ້ມເດີນທາງໄປທາງໃດ ຄືມີແຕ່ທົ່ງນາ? ອໍ ນ້ອງປຶ້ມເດີນທາງຕາມຄັນນາເດີ ເຫັນບໍ່? ຈະມີເສັ້ນທາງທີ່ວ່າລົດຜ່ານຕະຫຼອດທຸກຄົນ. ອັນນີ້ແມ່ນຈະເປັນຄັນນາເນາະ ສ່ວນຫົນທາງນະຈະແມ່ນຢູ່ນີ້ ບ່ອນເປັນນ້ຳຫົ່ງຢູ່ນີ້ເນາະ ເປັນຫົນທາງທີ່ວ່າລົດໄຖຂອງປະຊາຊົນເພິ່ນແລ່ນຜ່ານເດີ. ຍາມມີນ້ຳນີ້ລົດຈັກເຮົານີ້ລົງບໍ່ໄດ້ ຖ້າຍາມແລ້ງກໍຊິຜ່ານໄດ້ຢູ່. ພຸ້ນແຫຼະ ນ້ອງປຶ້ມກໍຊິໄປຮອດຈຸດຕໍ່ໜ້າບ່ອນມີເນີນ ບ່ອນມີລົດຖີບຢູ່ເນາະທຸກຄົນ ກໍຄືຖຽງຂອງຄຸນອາ ແຕ່ວ່ານ້ອງປຶ້ມຈະເອົາປຸ໋ຍໄວ້ຢູ່ໂນນນັ້ນເນາະ. ມາຮອດບ່ອນຈອດແລ້ວທຸກຄົນ ດຽວນ້ອງປຶ້ມຊິເອົາລົງໄວ້ຢູ່ໃນໂນນໂຕນີ້ທຸກຄົນ ແລ້ວກໍຊິເອົາຜ້າປົກໄວ້. ດຽວໄປເອົາລົງກັນເດີ ແດດອອກແລ້ວທຸກຄົນ ບັດນີ້ເອົາລົດຈອດຢູ່ໂນນເລີຍແຫຼະເນາະ ຂ້ອຍກໍໄດ້ ໃສ່ໝວກກໍໄດ້ ມັນແດດ ກັນແດດຈະເອົາບໍ່ຢູ່. ຈັກໜ້ອຍຝົນອັນຕົກເນາະ. ແລ້ວບອກໃຫ້ມາຫາປຸ໋ຍຊ່ອຍ. ໄວ້ກ່ອນເນາະ ເປັນຄຸນອາ ເມື່ອກີ້ນີ້ບໍ່ແມ່ນເນາະ ເປັນຄຸນປ້າ. ດຽວໃຫ້ທຸກຄົນເບິ່ງບັນຍາກາດອ້ອມໆກັນເດີ. ປົກປຸຍໄວ້ແລ້ວທຸກຄົນ. ມື້ນີ້ແມ່ນອາກາດລົມໆ ອາກາດແບບລົມໆເຢັນໆເນາະ. ນ້ອງປຶ້ມຢູ່ໃນຮົ່ມຕົ້ນຝາງທຸກຄົນ. ທີ່ທຸກຄົນແນມເຫັນນີ້ແມ່ນຖຽງຂອງຄຸນອາເດີ. ພຸ້ນແຫຼະ ເຮົາມາຫວ່ານປຸຍ ພວກເຮົາຈຶ່ງຊິເຂົ້າໄປຈອດລົດໄວ້ຢູ່ຫັ້ນ. ປ້າຫາມ ຍໍປຸຍລົງອັນດຽວກະເຊົາ. ອັນນີ້ກະຈະແມ່ນຖຽງຂອງເພິ່ນຜູ້ໃກ້ຄຽງເນາະ, ຖຽງຂອງປະຊາຊົນທີ່ໃກ້ນາຂອງຄຸນອາທຸກຄົນ. ເພິ່ນກະລ້ຽງງົວລ້ຽງແບ້ໄດ໋ ນີ້ເນາະ. ເປັນເດີ່ນ ໄຄແຕ່ເປັນເດີ່ນຫຍ້າແບບຊີ້ໃຫ້ກິນແດ່ ເພາະວ່າແຖວນີ້ກະຢາກຫາເດີ່ນຍາກທຸກຄົນ. ອຸ້ຍ ໂຕໝູທຸກຄົນ ເພິ່ນລ້ຽງໝູນຳຢູ່ນາ. ອິດໆ ອຸດໆ ອິດໆ ແນມໄປກໍຈະເຫັນແຕ່ທົ່ງນາເນາະ ສຸດສາຍຕາ. ປ້າດ ຮົ່ມອັນນີ້ນອນເວັນກໍຫຼັບທຸກຄົນ. ເດ້ ນ້ອງປຶ້ມເດີນທາງຜ່ານມາແຕ່ພຸ້ນ ແຕ່ນ້ຳຫ້ວຍພຸ້ນເນາະ ໂຄ້ງມາ ໂຄ້ງມາທາງເສັ້ນທາງນີ້ເລີຍ. ເປັນສີຢາກມືດໆແດ່ເດີທຸກຄົນເດີ ບໍ່ໄດ້ມືດດອກ ລາວດຳ. ໂອ້ຍ ເຢັນເດ້ທຸກຄົນ ມີແຮງເດ້. ນອນເວັນນີ້ແຕ່ຊິຄັກຢູ່ນີ້ຫາ ໂອ້ຍ ແຕ່ຊິຫຼັບ ສຽງລົມວອຍໆມາ. ດຽວນ້ອງປຶ້ມຊິກັບຄືນເມືອບ້ານເນາະທຸກຄົນ ຊິໄປເອົາແມ່ເພັດກ່ອນເດີ ໄປຮັບແມ່ເພັດ ໄປຮັບເອົາແມ່ເພັດອອກມານາກ່ອນທຸກຄົນ ກັບເມືອຄືເກົ່າ. ປ້າດ ໂຕເບິ່ງແມ່ລົມນີ້ທຸກຄົນ ມີແຮງເດ້. ໂອ້ຍ ຂີ້ຄ້ານຫວ່ານປຸຍເດ້ ຢາກນອນເວັນເດ້. ຍັງບໍ່ໄດ້ກິນເຂົ້າທ່ຽງເລີຍໄດ໋ທຸກຄົນ ນີ້ 12 ໂມງຕອນທ່ຽງ ແບບເຮົາກິນເຂົ້າສວຍເນາະ ມື້ນີ້ກິນເຂົ້າສວຍກໍເລີຍວ່າຍັງບໍ່ຢາກ. ຂົນປຸຍອອກມາກ່ອນຊະ. ຢູ່ໄຮ່ຢູ່ນາບັນຍາກາດຄັກມ່ວນໆທຸກຄົນ ບັນຍາກາດດີເນາະ ຢູ່ໄຮ່ຢູ່ນານັ້ນເດີ. ມາເດີ ໃຜຢາກໄດ້ບັນຍາກາດດີນະ ມາພີ້ ມາທາງບ້ານນ້ອງປຶ້ມພີ້ ມາໃສ່ປຸຍ. ມືດບໍ່? ໄປທຸກຄົນ ດຽວເຮົາກັບຄືນເມືອຮັບເອົາແມ່ເພັດຢູ່ເຮືອນກ່ອນເດີ. ດຽວພໍ້ກັນໃໝ່.